ຄຳກະຢູ່ຕາມທົ່ງໄຮ່ທົ່ງນາເນາະພີ່ນ້ອງເນາະ ເຊິ່ງມື້ນີ້ຮູ້ສຶກວ່າອາກາດແຈ່ມໃສດີ ບັນຍາກາດດີເລີຍ ລົມພັດເຢັນໆ ພີ່ນ້ອງ ແດດກະບໍ່ກ້າປານໃດ. ລະດູການນີ້ກະເປັນລະດູການທີ່ຊາວນາກຳລັງຕົກກ້າພີ່ນ້ອງເອີຍ ທຸກພື້ນທີ່ຢູ່ເມືອງຍົມມະລາດ ແຂວງຄຳມ່ວນຂອງເຮົາກະ ຊາວນາກະເລີ່ມຈະຕົກກ້າ ຕຽມທີ່ຈະດຳນາກັນແລ້ວເນາະ. ແນມໄປແບັກກຣາວທາງຫຼັງຫັ້ນພີ່ນ້ອງ ກະຈະເຫັນຝູງຄວາຍເນາະ ທີ່ເພິ່ນກຳລັງກຽມກິນຫຍ້າຢູ່ ເຊິ່ງຈຸດປະສົງທີ່ບ່າວແສງຄຳເດີນທາງມາເມືອງຍົມມະລາດໃນຄັ້ງນີ້ກະຈະເດີນທາງໄປຫານ້ອງກິນນາລີຈັກໜ້ອຍໜຶ່ງ ພໍດີນັດກັບທີມງານໄວ້ ເຊິ່ງຈະເຮັດກິດຈະກຳຫຍັງນັ້ນ ມີເລື່ອງເລົ່າອັນໃດນັ້ນ ດຽວຕິດຕາມເບິ່ງນຳກັນ. ໄປ ດຽວເຮົາອອກເດີນທາງຕໍ່ພີ່ນ້ອງ ໄປເຮືອນນ້ອງກິນນາລີໃນຊ່ວງຍາມລະດູຝົນເນາະ ຕົ້ນຝົນພີ່ນ້ອງເອີຍ ຕົ້ນລະດູຝົນ ຕົ້ນໄມ້ໃບຫຍ້າພືດພັນຕ່າງໆ ກະເລີ່ມຊິເປັນສີຂຽວເບິດແລ້ວ. ເບິ່ງໂຕຄວາຍ ໂອ້ຍ ໄດ້ບັນຍາກາດແຮງຂະໜາດເລີຍ ບັນຍາກາດພື້ນທີ່ສີຂຽວ ທົ່ງນາບ້ານ ນີ້ຈະເປັນບ້ານສ້າງແກ້ວເນາະ ຍັງເປັນບ້ານສ້າງແກ້ວ ບ້ານສ້າງແກ້ວ ບ້ານທາດ ບ້ານທາດກໍບົງ ແຖວນີ້ກະຈະມີບ້ານນາລາດຄວາຍ ນາລາດຄວາຍ ຢູ່ໃກ້ໆແຖວເສັ້ນທາງ 1E ເສັ້ນທາງນີ້ກະຊິໄປຈອດກັນກັບເສັ້ນທາງເລກທີ 12 ເນາະ ເລກທີ 12 ກະຈະເລີ່ມຈາກເສັ້ນທາງເລກທີ 13 ໃຕ້ໄປຫາຊາຍແດນຫວຽດນາມ ຈໍຫຼໍ ຫຼືວ່າດ່ານນາເພົາເນາະ. ເສັ້ນທາງນີ້ກະຖືວ່າຜ່ານ ເສັ້ນທາງ 1E ນີ້ກະຊິຜ່ານເມືອງຍົມມະລາດ ນາກາຍ ແລ້ວກະໄປຈອດໃສ່ກັບເສັ້ນທາງເລກ 8 ເມືອງຄຳເກີດ ແຂວງບໍລິຄຳໄຊ. ເສັ້ນທາງນີ້ເປັນເສັ້ນທາງທີ່ເພິ່ນຕັດໃໝ່ເນາະ ແຕ່ກ່ອນກະເປັນເສັ້ນທາງລຳລຽງຄືກັນພີ່ນ້ອງ ແຕ່ວ່າມັນເປັນເສັ້ນທາງແດງໄປຍາກ ເພິ່ນຫາກະມາເຮັດໄດ້ໃນຊ່ວງຫຼັງໆມານີ້ເນາະ ຕາເຂດນ້ຳເທີນ 2 ເຂື່ອນໄຟຟ້ານ້ຳເທີນ 2 ເກີດ ເພິ່ນກະໄດ້ເຮັດເສັ້ນທາງນີ້. ເບິ່ງນ້ຳພີ່ນ້ອງເອີຍ ນ້ຳນີ້ນີ້ ໜ້າຈະມາຈາກຊົນລະປະທານແດ່ຈຳນວນໜຶ່ງ ແລ້ວກະຈຳນວນໜຶ່ງກະຊິເກີດຈາກນ້ຳຝົນເນາະ ເພາະວ່າພື້ນທີ່ແຖວນີ້ນີ້ສາມາດໃຊ້ຊົນລະປະທານໄດ້. ບັນຍາກາດ ໄປ ດຽວເຮົາໄປເຮືອນນ້ອງກິນນາລີກັນພີ່ນ້ອງ ຕິດຕາມເບິ່ງນຳກັນ ບັນຍາກາດຈະເປັນແນວໃດ ຕິດຕາມເບິ່ງນຳກັນ. ບ່າວບ້ານນາກາຍຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວະແດ່ສ່ຳນັ້ນລະເອົາ ກໍຄົນເຄີຍຮັກ ຈຶ່ງຍັງຫວັງດີຄືເກົ່າ ບໍ່ຄິດໝາງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ຄຳມ່ວນ ນ້ອງຈຳໄດ້ດີ ເຫັນຂັບຜ່ານ ປ້າ ພີ່ນ້ອງເອີຍ ຈາກໝາກມ່ວງຫຼາຍໆ ຫຼົ່ນເບິດແລ້ວ ບໍ່ໄດ້ມາເຫິງໂພດ. ເບິ່ງພີ້ ມາເບິ່ງ ເບິ່ງປ້າ ໂອ້ຍ ແມ່ນຫຍັງບໍ່ເຮີ ນີ້ ຊື້ຕຽງຄຳນາກາຍ ບໍ່ຈື່ບໍ່? ໂອ້ ບໍ່ໄດ້ມາເຫິງເນາະ ຈົນລືມ ມາກໍຈົນລືມເລີຍພີ່ນ້ອງເອີຍ ຈັກເຫິງບໍ່ ມາຈົນລືມກິນ. ໂອ້ ໂຕນີ້ຍັງບໍ່ສຸກ ໂຕນີ້ ໂຕນີ້ໝາກມ່ວງສໍແມ່ນບໍ່? ໝາກມ່ວງແກ້ວລົງຕະຫຼອດນະ. ໝາກມ່ວງສໍແລ້ວຍັດໂບກ ໝາກມ່ວງແກ້ວແລ້ວປາດໝ້ອງເຂົ້າກິນເລີຍ. ຍັງບໍ່ສຸກ. ເປັນຈັ່ງໃດ ຕົກຕະກ້າແລ້ວບໍ່? ຕົກຮຽບຮ້ອຍ. ຖືວ່າໃຊ້ນ້ຳຝົນແມ່ນບໍ່? ບໍ່ໄດ້ໃຊ້ນ້ຳນາແຊງ ບໍ່ມີຊ່ວງນີ້ເນາະ. ເອົ້າ ດົນແລ້ວບໍ່ໄດ້ມາພີ່ນ້ອງເອີຍ ມາກໍຈົນລືມ ໂພດຊະ ມາເຫົ່າກັນເສີຍ. ມາເບິ່ງທາງນີ້ ມາເບິ່ງຕູບນ້ອຍຂ້ອຍຮັກພີ້ ເພິ່ນກຳລັງເຮັດຫຍັງຢູ່ພີ້ເນາະ. ສະບາຍດີເດີ ສະບາຍດີ ສະບາຍດີ. ເອົ້າ ບ່າວມຸກມາຕອນໃດ? ຫາກະຮອດຄືກັນ. ສະບາຍດີທາງບ່າວມຸກບ້ານນາເນາະ. ໂອ້ ຍັງງາມຄືເກົ່າ. ໂອ້ ອັນນີ້ບໍ່ ອັນອ້າຍນ້ອງກິນ. ປານນີ້ຈັ່ງເຫັນໂຕເປັນໆ ປ້າ ຫຼໍ່ປານນີ້ພຸ້ນເນາະ. ສົມພໍສາວຜູ້ນັ້ນຈັ່ງມາເຝົ້າ ມາກ່ຽວເຂົ້າຖ້າ. ໂອ້ ສະບາຍດີນ້ອງກິນ. ປ້າ ສວຍຂຶ້ນກວ່າເກົ່າ. ດົນລະບໍ່ໄດ້ມາຫາ ກະແຮງງາມແຮງສວຍຂຶ້ນເນາະ. ປ້າ ໝາກມ່ວງໄຂ່ນີ້ຈົນເບິດຕົ້ນແລ້ວເນາະ. ຕາຍ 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 ເຮັດແນວໃດບາດນີ້. ເອົາ ພີ່ນ້ອງເບິ່ງໝາກມ່ວງ. ໂອ້ ຍັດໂບກນີ້ ຍັດໂບກ ຍັດໂບກ. ເຮັດເປັນບໍ່ ຍັດໂບກ? ຍັດໃຫ້ອ້າຍກິນນະ. ຍັດເຂົ້າໃນເຊງ ບໍ່ໄດ້ກ່ຽວເລີຍ. ໂອ້ຍ ເຮົາກ່ຽວປະມານສາມຕົ້ນນີ້ແຫຼະພີ່ນ້ອງ ແຕ່ວ່າໄດ້ກິນເຂົ້າຫາເບິດປີ. ເບິດປີ. ໂອ້ ຖາມຂ່າວດີອັນຄູ່ນັ້ນກ່ອນວ່າ ມື້ໃດຊິມີຂ່າວດີໃຫ້ອ້າຍມາເນີ? ເອົາມີດມາເລີຍແມ່ ມື້ໃດ? ໂອ້ ຍັດໃຫ້ອ້າຍກິນເດີ. ດຽວມາສຳພາດທາງນີ້ກ່ອນ ມື້ໃດຊິແຕ່ງດອງເບິ່ງກ່ອນ. ປານນີ້ຈັ່ງໄດ້ເຫັນ ປານນີ້ຈັ່ງໄດ້ເຫັນອ້າຍອັນນ້ອງກິນແມ່. ເຈົ້າວ່າຂ້ອຍທ່ຽວມາບ້ານເຈົ້ານີ້ ແຕ່ດົນແລ້ວໄດ໋ ມານີ້ ປີໜ້າມາ. ເປັນແນວໃດ ວ່າໄປເຮັດວຽກບໍ? ໄປເຮັດວຽກຢູ່ໃສ? ດົງໃຕ້. ເຮັດວຽກດົງໃຕ້. ເປັນແນວໃດ ລຳບາກບໍ່? ທຳມະດາ ທຳມະດາເນາະ ຫາເງິນແຕ່ງເມຍເນາະ. ຫາເງິນແຕ່ງ. ຂະໜາດນັ້ນແຫຼະ ອົດທົນ. ນ້ອງກໍບໍ່ຕ້ອງເອົາຫຼາຍຄ່າດອງນະຫຼ້າເອີຍ. ເວົ້າອີ່ຫຼີເດ້ ເຫັນບໍ່ ເພິ່ນສູ້ມາຈັກປີແລ້ວເກາະ? ຈັກເດືອນຊັ້ນດອກ? ຈັກມື້? ຈັກມື້ລະ? 4-5 ເດືອນເດ້. ເຫັນບໍ່ ເພິ່ນໄປຫາຕັ້ງ 4-5 ເດືອນລະ ເງິນຍັງບໍ່ພໍແຕ່ງຊ້ຳ. ຫຼຸດອີກ ຫຼຸດອີກ. ສົມມຸດຄຳກະເອົາຈັກສະຫຼຶງໜຶ່ງຕິດໜີ້ໄວ້. ອ້າຍວ່າໄປຊີ້ໄດ໋ ອ້າຍແນະນຳທີ່ດີ ເພາະວ່າເຮົາຕ້ອງເອົາຄົນໄວ້ກ່ອນນະ ເອົາໄປໄຖນາຊ່ວຍພໍ່. ເນຍ ເພິ່ນກໍຍັງບໍ່ໄດ້ເອົາຄ່າດອງນຳເຈົ້າເດ້ ຖາມລາວແມ່. ແມ່ນບໍ່ແມ່ ເຈົ້າໄດ້ເອົາຄ່າດອງນຳລາວບໍ່? ບໍ່ແມ່ ເຈົ້າເອົາຄ່າດອງນຳເພິ່ນບໍ່? ບໍ່ເອົາ. ນັ້ນ ເຫັນບໍ່? ເພິ່ນກໍຍັງບໍ່ໄດ້ເອີ້ນຄ່າດອງນຳເຈົ້າ. ເຈົ້າວ່າຊິເອົາຄ່າດອງນຳເພິ່ນບໍ່ໄດ້ເດ້. ແລ້ວກໍຫ້າມ ແລ້ວກໍຫ້າມວ່າອີກ. ໂອ້ ໝາກມ່ວງຍັດໂບກ ມານີ້ ມາ ຍັດຂ້າງໃນ ເອົາຂີ້ມືລົງຫຼາຍໆເດີ. ນີ້ລະ ຝາກໃຫ້ຖາມອີກກ່ອນ ເພາະວ່າແມ່ລາວກໍລ້ຽງເຂົ້າ ລາວກໍເປືອງຫຼາຍເປົາເຕີບໄດ໋ ຄືດຽວກັບເຈົ້າຫັ້ນແຫຼະ. ມື້ນີ້ກໍມາຫາວ່າທີ່ຍ່າອີກເນາະ. ໄດ້ເຫັນຄລິບອັນວ່າທີ່ເມຍຕົວເອງຢູ່ບໍ່? ເບິ່ງຢູ່ບໍ່? ແນ່ນ ບໍ່ເບິ່ງ. ອ້າຍລະຕິດຕໍ່ຜູ້ບ່າວໃຫ້ເພິ່ນລະ. ເປັນໄຂ້ລະເບີດ. ເຄີຍເປັນໄຂ້. ໄຂ້ລະເບີດຈັ່ງມາ. ບໍ່ຊັ້ນນີ້ກໍສູ້ຕໍ່ເນາະ. ດຽວອ້າຍຖາມອີ່ຫຼີວ່າ ຢູ່ຫັ້ນນະ ເພິ່ນໃຫ້ເງິນເດືອນຫຍັງ? ເງິນເດືອນຫຼາຍບໍ່? 5 ລ້ານ. 5 ລ້ານ. 5 ລ້ານນີ້ຂັບລົດບໍ່? ຂັບລົດລົງອຸໂມງເລີຍ. ຢູ່ລຸ່ມເລີຍ. ໂອ້ ຢູ່ລຸ່ມເລີຍ. ແມ່ນ. ປ້າດໂທ້ ພີ່ນ້ອງ ຄັນວ່າຢູ່ລຸ່ມນີ້ບໍ່ແມ່ນວຽກລຳບາກອີ່ຫຼີເດ້. ເພາະວ່າເຫັນຫຼາຍຄົນທີ່ລົງໄປນີ້ ໂອ້ຍ ມັນເປັນແນວໃດຢູ່ລຸ່ມ ມັນຫາຍໃຈຍາກບໍ່? ບໍ່ເຕັມຮ້ອຍແລ້ວ. ບໍ່ເຕັມຮ້ອຍປານໃດເນາະ. ໂອ້ ທີ່ເຮັດມາທຸກວັນນີ້ບໍ່ແມ່ນເພື່ອແມ່ດອກ ເພື່ອຜູ້ສາວແມ່ນບໍ່? ເວົ້າຄືຮູ້. ເອົ້າ ເວົ້າເຄີຍເປັນ. ເຄີຍຜ່ານມາ. ເຄີຍເປັນ ອ້າຍກໍເຄີຍເປັນ. ທຸກສິ່ງທຸກຢ່າງ ຕອນອ້າຍຍັງໂສດນີ້ ທຸກສິ່ງທຸກຢ່າງທີ່ເຮັດມານີ້ກໍເພື່ອເຈົ້າຄົນດຽວໄດ້ວ່າ. ແຕ່ວ່າຟັງອ້າຍເດີ ຕອນນີ້ເອົາໃຈກ່ອນ ເຊື່ອອ້າຍ. ໃຫ້ອັນໃດເພິ່ນມາເປັນໃຜແມ່ເຮົາກ່ອນ ແລ້ວຈັ່ງປ່ຽນແຜນບາດນີ້. ຢ່າເວົ້າເດ້ ເອົາບໍ່ຄ່ອຍເດີ ຈະເປັນຂ້ອຍເຂົາອີ່ຫຼີເດ້. ຕ້ອງເອົາມາໄປເປັນເຈົ້າເປັນນາຍໂລດ. ໂອ້ ດຽວມາຊີມກ່ອນຈັກໜ່ອຍ ເຂົ້າຊິອັນບໍ່ແຊບ. ໝາກມ່ວງຍອດໂບກ ຜູ້ໃດເຄີຍກິນນະພີ່ນ້ອງ? ອັນນີ້ຄືມະມ່ວງຍອດໂບກ ຖ້າພາສາຜູ້ໄທ ຖ້າພາສາລາວກໍມະມ່ວງຍອດໂບກ. ເຊິ່ງຍອດໂບກໄດ້ກໍຄືແມ່ນໝາກມ່ວງສໍເທົ່ານັ້ນເນາະ. ເອີຍ ເອົ້າ ທັກທາຍອັນສອງວ່າທີ່ສອງລູກໃພ້ກັບລູກຊາຍເພິ່ນແລ້ວ ດຽວໄປທັກທາຍອັນນ້ອງກິນນາລີວ່າປານໃດຈັ່ງຊິມີລູກເຂີຍມາໃຫ້ແມ່ເນາະ. ດຽວຈັກໜ້ອຍໄປຖາມເພິ່ນ. ຊິແຊບບໍ່ແຊບຂຶ້ນກັບຄົນຍັດແທ້ ແມ່ນບໍ່? ເອີ ຄັນຄົນຍັດ ຖ້າວ່າຖືກໃຈລະແຊບແນ່ນອນ. ຖ້າຄົນທີ່ບໍ່ຖືກໃຈນີ້ ຍັດແຊບສ່ຳໃດກໍບໍ່ແຊບ. ແຕ່ວ່າເບິ່ງຊິສູ້ ແຕ່ຊິບໍ່ແຊບເທົ່າເມຍເຮົາຍັດບໍ່? ເນາະ ເມຍອ້າຍເບິ່ງຢູ່. ເອີ ຄັນຊິອ້າຍຍອມແຕ່ເຈົ້າ ທາງນັ້ນກໍຊິດຶງຫູຍານ. ຊິເບິ່ງ ເກືອບ 10 ປີແລ້ວເດີ ບໍ່ໄດ້ກິນມະມ່ວງຍອດໂບກນີ້ເດີ. ຫາກໍກິນນີ້ບໍ່? ສ່ວນຫຼາຍບໍ່ຄ່ອຍໄດ້ກິນມະມ່ວງກະສໍເດ້ ຈະເປັນມະມ່ວງອັນອື່ນ. ແຊບ ຄັກໆ ຄິດເຫັນອະດີດເລີຍ. ດຽວກັບເມຍຍັດເຮົາກັບ ໂອ້ ຄັນເວົ້າຢູ່ພີ້ ຄັນເວົ້າຢູ່ຫັ້ນກໍ ໂອ້ ບໍ່ສ່ຳເມຍດອກ. ແຊບ ຈາກພີ້ ອັນນີ້ຄືມັນເປັນການສະແດງພີ່ນ້ອງເນາະ. ອັນນີ້ກໍເປັນນ້ອງນຸ່ງຮັກແພງເບິດທຸກຄົນ. ເປັນໃດ ໄດ້ລົງໄປເບິ່ງນາຢູ່ບໍ່? ລົງເບິ່ງຫຍັງ? ລົງເບິ່ງນາ. ໄປລົງເບິ່ງເລີຍ. ອີ່ມເຂົ້າບັດນີ້. ອັນດຽວ ເອົາອີກບໍ່? ພໍລະ. ຍັດອີກ ກິນອັນນີ້ ຍັດອີກນະ. ເອື້ອຍໃພ້ເຈົ້າດີບໍ່? ລາວກໍຖືກກັບເຈົ້າຢູ່ບໍ່? ດີ. ຖືກແຮງ. ຄັນສອງຄົນນີ້ຜິດກັນລະຫວ່າງອ້າຍເຈົ້າກັບເອື້ອຍໃພ້ເຈົ້າ ເຈົ້າຊິເລືອກໃຜ? ເຈົ້າຊິເລືອກຮ້າຍໃຜ ສົມມຸດວ່າ ເອົາ ຮ້າຍເບີ 2 ບັດນີ້ ເບີ 2 ເລີຍ. ເອີ ກໍບໍ່ຟັງ ຮ້າຍເບີ 2. ມັນກໍແມ່ນຖືກຕ້ອງ. ເສຍດາຍເດີພີ່ນ້ອງ. ອັນນີ້ນີ້ຍັງບໍ່ທັນ ຖ້າສົມມຸດວ່າໄດ້ເປັນສະໃພ້ ເຂົາເອີ້ນວ່າສະໃພ້ລູກຊາວນານີ້ ຈັກຊິເຮັດແນວໃດ ຍັງອຸກຢູ່ເນາະ. ຄັນວ່າເປັນອັນນ່າ ສະໃພ້ເຈົ້າຂອງຫ້າງ ເອີ ຖືກ ເຈົ້າຂອງຮ້ານຄຳ ວ່າຊີ້ເນາະ ໃຄແດ່. ຄັນວ່າເປັນສະໃພ້ອັນລູກຊາວໄຮ່ຊາວນານີ້ ໂອ້ ກໍອຸກໃຈນຳນ້ອງຢູ່. ອ້າຍກໍວ່າຊິຜະລິດອັນໂສກມືແບບມັນພໍດີນິ້ວມື ແລ້ວກໍດຳງ່າຍໆນະ ມັນຈັ່ງບໍ່ເປື້ອນເລັບ. ປ້າ ພີ່ນ້ອງເອີຍ ມານານ ນານອີ່ຫຼີບໍ່ໄດ້ມາ ຈົນໝາກມ່ວງໄຂ່ເພິ່ນ ເຂົາກິນເບິດລະ. ແມ່ນລະ. ຊີມກ່ອນເດີ. ໃຫ້ປາສຸກເອົາມືເອົາມາຫັ້ນເດ້. ມັນບໍ່ແຊບເທົ່າມາກິນຢູ່ພີ້. ເອີ ແມ່ນນະ. ຢູ່ພີ້ແລ້ວມັນ ແຊບກວ່າ ກິນຈາກຕົ້ນເດ້. ແມ່ນ. ປອກຊະນີ້ໄດ້ບໍ່? ປອກຊະຫັ້ນເລີຍ. ດົນແລ້ວບໍ່ໄດ້ມາກໍຄິດຮອດຢູ່ເດ້ພີ່ນ້ອງເອີຍ ເພາະວ່າເຮົາກໍທ່ຽວໄປທ່ຽວມາ ກໍສ່ຳອ້າຍສ່ຳນ້ອງ ກໍຄິດຢູ່ວ່າຢາກມາຢູ່ ແຕ່ວ່າພາລະກິດບໍ່ຕຽງກໍຫຼາຍ ຫຼາຍຢ່າງ. ຄືມື້ນີ້ກໍຕັ້ງມາແວະ ນັດກັບບ່າວມຸກມາວ່າ ໄປແວະນ້ອງ ດົນລະ ຈັກໜ້ອຍ FC ຊິລືມລາວ ກໍເລີຍມາລອງເບິ່ງ. ຈັກໜ້ອຍກໍຕົກກ້າແລ້ວເນາະ. ຝົນ ຖ້າຝົນຢູ່ແລ້ວ. ໂອ້ ສະແດງວ່າເຮົາຕ້ອງແຫ່ນາງແມວຕິຊັ້ນນະ. ເອີ ບຸນບັ້ງໄຟເຂົາຫຼິ້ນແລ້ວແຖວນີ້. ຖ້າຝົນ. ຫຶ? ຄືບໍ່ຍິນເນາະ ແຕ່ແມ່ນເປັນນີ້ນະ ບຸນບັ້ງໄຟຫັ້ນນະ. ເອີ ຫຼິ້ນແລ້ວ ວັດທາດເດ້ເນາະ. ວັດທາດ. ເອົາ ບ້ານເຮົານີ້ເດ້ ບໍ່ໄດ້ຫຼິ້ນບໍ່? ບໍ່ມີວັດ ບໍ່ມີຮອດວັດຊ້ຳບ້ານ ມີແຕ່ໃສ່ບາດໃສ່ປຽງໄປບ້ານອື່ນ. ຄືບໍ່ຕຽງຊິເລົ່າອີ່ຫຍັງໃຫ້ຟັງພີ່ນ້ອງ ເວົ້າເລື່ອງຊົນເຜົ່າເນາະ ກໍຄືຢູ່ນີ້ນີ້ ຢູ່ແຖວນີ້ມັນຈະມີ ຢູ່ຍົມມະລາດນີ້ມັນຈະມີຊົນເຜົ່າຜູ້ໄທ ແຕ່ກໍຈຳນວນໜ້ອຍ ແຕ່ສ່ວນໃຫຍ່ແລ້ວຄືຊົນເຜົ່າມະກອງ ຫຼືວ່າໃນຄຳສັບອີກຄຳສັບໜຶ່ງຄືລາວເທິງ. ແຕ່ຄຳສັບທີ່ ຄັນຊິວ່າລະ ຄົນຊົນເຜົ່ານີ້ບໍ່ມັກກໍຄືເອີ້ນວ່າໂສ້ ລັກສະນະແບບຊີ້ນະ. ທີ່ຈິງມັນກໍບໍ່ແມ່ນເປັນຄຳຢຽດຫຍັນກັນດອກ ແຕ່ວ່າມັນເປັນຄວາມເຊື່ອຂອງຄົນທີ່ເອົາມາບູລີກັນໃນເມື່ອກ່ອນເນາະ ແລະເຮັດໃຫ້ວ່າຄຳວ່າໂສ້ແລ້ວມັນຕ່ຳ. ທີ່ຈິງນີ້ ຄືຄຳວ່າໂສ້ນີ້ເປັນກົກເຄົ້າ ກ່ອນທີ່ຈະມາເອີ້ນວ່າຊົນເຜົ່າມະກອງ ຫຼືວ່າຊົນເຜົ່າລາວເທິງໃນປັດຈຸບັນນີ້ເນາະ. ຄືເມື່ອກ່ອນນີ້ ຄຳວ່າໂສ້ນີ້ເບິດທົ່ວປະເທດລາວນີ້ ຄົນເຜົ່າພັນນີ້ແຫຼະມາຢູ່ ຈະວ່າມາຢູ່ກ່ອນ ມາຢູ່ກ່ອນ ກ່ອນທີ່ຈະມີຊົນເຜົ່າລາວມາຢູ່ເນາະ ໃນເມື່ອກ່ອນ. ອັນນີ້ກໍເບິ່ງຕາມປະຫວັດ ການຄຳບອກເລົ່າເນາະ ຫຼາຍໆຢ່າງ ເຮົາຊິເຫັນວ່າໃນພື້ນທີ່ຕ່າງໆນີ້ນີ້ ຈະມີຊົນເຜົ່າໂສ້ ຫຼືວ່າຊົນເຜົ່າລາວເທິງນີ້ເຕັມໄປເບິດເລີຍ. ຢູ່ເມືອງນາກາຍນີ້ກວມເອົາ 55% ຂອງປະຊາກອນທັງເບິດ. ແຕ່ຢູ່ຍົມມະລາດນີ້ກໍໜ້າຈະຫຼາຍແມ່ນບໍ່? ແຖວນີ້ນີ້ຊົນເຜົ່າມະກອງເຕັມເບິດເລີຍເນາະ ສ່ວນໃຫຍ່. ແຕ່ຊົນເຜົ່າມະກອງຢູ່ນີ້ງາມແຮງ ງາມ ຄ້າຍໆກັບແຖວອັນ ຫຍັງກໍແຖວເມືອງນອງ ແຖວນັ້ນກໍງາມ. ງາມໆ ແຖວບ້ານປ່າຈະຕຽນ ແຖວອັນນັ້ນນະ ບ້ານນ້ອງອີ່ຫຍັງ ນ້ອງອັນ ນ້ອງດາ. ມັນມີສູ່ເຂດນະ ຢູ່ບ້ານກໍມີບ້ານໜຶ່ງແຖວເຂດບ້ານ. ແຊບ. ມັນມີແຖວໃດແດ່? ເຂດບ້ານກໍມີບ້ານໜຶ່ງ ເຈັດແປດໝູ່ບ້ານແຖວເຂດກຳແພໃຕ້. ງາມນະ. ມີບ້ານ ກະຊົນເຜົ່ານີ້ກະຈັກລັກສະນະແບບ ຈະເວົ້າພາສາມອນບໍ ຫຼືວ່າຈັ່ງໃດ? ອັນນີ້ຜູ້ໃດທີ່ຮູ້ກໍລອງຄອມເມັນເບິ່ງເນາະ. ທີ່ເພິ່ນເອີ້ນກິນເຂົ້າກໍເຈົ້າວະບໍ ງອຍເດີ ກິນນ້ຳ ໄປຊີ້ເນາະ. ແຕ່ວ່າແຖວທາງສາລະວັນ ເຂົາເຈົ້າຈະກິນເຂົ້ານີ້ ເຂົາເຈົ້າຈະວ່າຈະໂດຍ ມັນຈະໄປຄ້າຍໆກັບແຖວສຸລິນ ແຖວປະມານນັ້ນເນາະ. ຊົນເຜົ່າປະມານນີ້ແຫຼະພີ່ນ້ອງ. ບ່າວຕຽງກໍບໍ່ຮູ້ຫຼາຍດອກ ກໍວ່າໄປ ຖືກບໍ່? ຖືກເສີຍ. ແຊບ ແຊບ ແຊບ. ຫິວໆແດ່ກໍສ່ຳນີ້ແຫຼະພີ່ນ້ອງເອີຍ. ໂຕໃດແຊບ? ໂຕນີ້ບໍ? ໂອ້ ຜູ້ນ້ອງເພິ່ນວ່າແຊບເນາະ. ມັນຕ່າງກັນແນວໃດ? ມັນຊິສົ້ມກວ່າໜ້ອຍໜຶ່ງວະ. ມັນຊິສົ້ມກວ່າບໍ? ມັນຍັງບໍ່ສຸກ. ບົ່ມໄວ້ຈັກສາມມື້ຫວານ. ອ້າຍເຈົ້າຊື່ຫຍັງ? ຊື່ຫຍັງ? ຮະ? ລິນ. ລິນ. ອັນນີ້ເດ? ຮະ? ເກດ. ເກດ. ລິນເລື້ອຍໆ ລິນຖີ່ໆ ແມ່ນບໍ່? ອ້າຍຫາກໍເຫັນເທື່ອໜຶ່ງເດ້ນີ້ ຫຼືວ່າອ້າຍເຫັນກ່ອນແລ້ວບໍ? ຍັງເນາະ ເຫັນແລ້ວເນາະ ຕອນແປງລົດໄຖ. ແມ່ນ. ລົດຈັກ ແປງລົດຈັກເຂົາເດ້. ແຕ່ບໍ່ຈື່ຊື່ໆ. ກໍມີອ້າຍ ຢາກໄດ້ນ້ອງເຂີຍແລ້ວບໍ່? ຢາກໄດ້ແລ້ວ. ຢາກໄດ້ແລ້ວເນາະ ເອົາມາເຮັດນາຊ່ອຍ. ວ່າແລ້ວ ວຽກດຽວ ເອົາມາໄຖນາຊ່ອຍ. ເບົາໃດ ມີເບົາ ເບົາຄືຢູ່ເຮືອນ ໂອ້ຍ ເຮັດສວນຊຸແນວ. ແຄ່ບໍ່ມີນ້ອງເຂີຍກໍຄືວ່າຊິຍາກຫຼາຍເຕີບ. ຍາກຫຼາຍເຕີບ. ອັນນີ້ກໍຄືກັນແຫຼະ ຄັນໄດ້ນ້ອງເຂີຍມາກໍສະບາຍເນາະ. ສະບາຍ ສະບາຍ ຄືຢູ່ເຮືອນໄດ້ນ້ອງເຂີຍມາແລ້ວ ເຮັດວຽກສວນຊຸແນວ ຊ່ອຍເຂົາອີ່ພໍ່ອີ່ແມ່. ສະແດງວ່ານ້ອງເຂີຍຢາກໄດ້ນີ້ ຢາກໄດ້ມາໃຊ້ວຽກຊື່ໆ. ໂອ້ ເອົາຄົນຮູ້ວຽກຮູ້ງານ ຄົນບໍ່ຮູ້ຈັກວຽກຈັກງານກໍຄືເກົ່າອີກ. ຄືເກົ່າອີກ. ຕື່ນກໍສວຍ ຫຍັງກໍ ມັນກໍຍາກອີກແນວໜຶ່ງອີກເດ້. ຫວງບໍ່? ຫວງນ້ອງສາວແຮງບໍ່? ທຳມະດາ. ທຳມະດາເນາະ. ຄືຕອນຂ້ອຍນີ້ບໍ່ໄດ້ຫວງນະ ນ້ອງສາວຂ້ອຍ ຜູ້ບ່າວມາລົມຂ້ອຍລິບເຂົ້າບ່ອນ ປະໃຫ້ເຂົາລົມກັນ. ເອົ້າ ນັ່ງເຝົ້າກໍບໍ່ແມ່ນເນາະ. ນັ່ງເຝົ້າມັນກໍບໍ່ແມ່ນແນວເຮົາ. ໂອ້ຍ ຍ້ອຍ ຢົດຍ້ອຍ. ກິນກັບຕຳເນາະ ຂະໜົມນີ້ ກິນນີ້ ແກ້ມຕຳ. ໂອເຄ ດຽວຈັກໜ້ອຍມາພໍ້ກັນ ດຽວພັກເບຣກກ່ອນພີ່ນ້ອງ ເພາະວ່າເມື່ອຍເວົ້າລະ. ໂອເຄ ດຽວຈັກໜ້ອຍມາພັກເບຣກໜ້ອຍໜຶ່ງ ດຽວກັບມາເຈີກັນ. ເປັນຈັ່ງໃດແດ່ບັກນ້ອງຫຼ້າ ຄົນທີ່ໂຕບອກວ່າເຂົາດີ ເປັນຫຍັງຄືມາຮ້ອງໄຫ້ແບບນີ້ ຄົນດີຂອງໂຕໄປໃສ ມື້ນັ້ນຍັງຍ້ອງວ່າເຂົານັ້ນຮັກຫຼາຍ ແຕ່ມື້ນີ້ຈົນຊິຕາຍປານຟ້າຜ່າໃຈ ກິນແຕ່ເຫຼົ້າປົນກັບນ້ຳຕາເປັນສາຍ ກິນໃຫ້ຕາຍເຂົາກະບໍ່ຄືນມາຮັກໂຕ. ກະຍອມຮັບວ່າຕອນນີ້ຍັງເຮັດໃຈບໍ່ໄດ້ ຍ້ອນຄວາມເສຍໃຈທີ່ເຂົາຖິ້ມໄວ້ຈົນຕາຍກະຍັງຈື່ ບໍ່ມີແຮງຍ່າງເປັນຄືລອຍຄາ ມັນຊາຮອດມື ໃນສະໝອງມັນຍັງຈື່. ບໍ່ ເອົາຢູ່ເຮືອນນີ້ບໍ່ມີເດ້ເນາະ. ຍັງວ່າຢູ່ ໝາກມ່ວງສໍນີ້ເປັນໝາກມ່ວງພື້ນບ້ານ. ສ່ວນໃຫຍ່ຊາວບ້ານໃນຂົງເຂດນີ້ນະພີ່ນ້ອງ ເຂົາເຈົ້າຊິປູກໝາກມ່ວງແກ້ວກັບໝາກມ່ວງສໍເນາະ. ໝາກມ່ວງສໍນີ້ເຂົາເຈົ້າກໍຊິເອົາມາຍັດໂບກຄືວ່ານີ້ ໝາກມ່ວງແກ້ວກໍຊິປາດກິນກັບເຂົ້າຄືກັນເນາະ. ບ່າວຕຽງເປັນຄົນໜຶ່ງທີ່ມັກກິນຂອງຫວານ ກິນປະມານວ່າ ກິນໝາກມ່ວງກັບເຂົ້າວ່າຊີ້ ໝາກຫຸ່ງກໍກິນ. ພວກເຈົ້າກໍກິນບໍ່ກັບເຂົ້ານີ້? ກິນ. ນ້ອງກິນໄດ້ກິນບໍ່? ກິນ. ມັກກິນໝາກມ່ວງຫຍັງ? ຕົວນີ້ກັບຕົວນີ້ນີ້ ກິນກັບເຂົ້າອະ. ໝາກມ່ວງໄຂ່ກັບເຂົ້າໄດ໋. ເອົາ ຄືເປັນຫຍັງຈັ່ງບໍ່ກິນໝາກມ່ວງແກ້ວ ໝາກມ່ວງຫຍັງຫັ້ນ? ມັນແຊບກວ່າ. ກິນເບິດເລີຍ. ໂອ້ ຍັງບໍ່ທັນໄດ້ຕົກກ້າເລີຍເນາະ. ນາເພິ່ນຢູ່ນີ້ນີ້ນະ ຍັງບໍ່ມີນ້ຳເລີຍ ມີໜ້ອຍດຽວບ່ອນຫັ້ນ. ແຕ່ວ່າຈຸດນີ້ນີ້ ຄັນຊິເວົ້າໜ້ອຍໜຶ່ງແລ້ວກະເປັນຈຸດທີ່ລໍຖ້າຝົນຢ່າງດຽວ. ໂຕນັ້ນກະແມ່ນບໍ່ຫະ? ໂຕສູງໆຫະ? ແມ່ນບໍ່? ໄຮ່ສູງໆຫະ? ເອົາເຂດໃດສະໄຮ່ເຈົ້າ? ໂຕລຸ່ມນີ້ໄຮ່ໜຶ່ງ. ອ້ອມນັ້ນ ເອົາທາງພຸ້ນລະບໍ່ແມ່ນ. ອ້າວ ມັນຕິດດຽວພັດບໍ່ແມ່ນຊ້ຳ. ລະອ້ອມໄປຕາມເຮືອນນີ້ແມ່ນບໍ່? ແຕ່ກ່ອນລະບ່ອນເຮືອນນີ້ກະເປັນທົ່ງນາ. ເອົາ ແຕ່ກ່ອນຢູ່ໃສ? ອັນຖາມອີ່ຫຼີບໍ່ຮູ້ໄດ໋ນີ້. ແຕ່ ຢູ່ບ່ອນຖຽງນີ້ ບ່ອນຕູບນີ້. ຢູ່ນີ້ແຕ່ດົນແລ້ວ. ແຕ່ວ່າມາປຸກເຮືອນແລ້ວກະຖົມດິນອອກໄປເນາະ. ແຕ່ກ່ອນຄັນຊິວ່າແລ້ວກະຄ້າຍໆກັບຖຽງນາແມ່ນບໍ່? ຢູ່ແຕ່ດັ້ງແຕ່ເດີມບໍ່ ຕາມທີ່ຮູ້ບໍ່? ຄວາມໝາຍແຕ່ກ່ອນຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວລະເພິ່ນປັນມູນໃຫ້ລະອອກມາຢູ່ນີ້. ແຕ່ກໍເປັນບ້ານນາລະຄວາຍ. ອໍ ພໍ່ເຖົ້າແມ່ເຖົ້າປັນມູນໃຫ້ ແລ້ວກໍເລີຍ ໂອ້ ຖືແຍກອຳນາດອອກເລີຍນະເນາະ. ບໍ່ຂຶ້ນກັບພໍ່ເຖົ້າບັດນີ້ເນາະ ພໍ່ເຈົ້າເນາະ. ບັດນີ້ນີ້ ຄັນເຈົ້າເອົາເມຍແລ້ວ ເຈົ້າກໍຊິໃຫ້ພໍ່ນີ້ປັນນາໃຫ້ອີກ ແມ່ນບໍ່? ແລ້ວກໍຍ້າຍອອກໄປຢູ່ສອງຜົວເມຍບາດນີ້. ອ້າຍນ້ອງເຂົາເຈົ້ານີ້ມີເດີ ມີໜຶ່ງເຈົ້າເນາະ ສອງນ້ອງກິນ ສາມຄົນ ກັບນ້ອງອັນຕັກກະແຕນນັ້ນເນາະ ແມ່ນບໍ່? ນ້ອງກະປູບໍ? ນ້ອງຫຍັງເກາະ? ມິນຕາ ບໍ່ແມ່ນກະປູເນາະ ບໍ່ແມ່ນກະປູນາເນາະ. ຄິດວ່າກະປູນາ. ແຕ່ທີ່ຈິງແລ້ວນີ້ ຄັນເບິ່ງແລ້ວເຈົ້າບໍ່ໄດ້ຄືນ້ອງກິນຈັກໜ້ອຍເລີຍໃດ ເວົ້າອີ່ຫຼີ. ຊິແມ່ນວ່າທີ່ເອື້ອຍໄພເພິ່ນນີ້ຄືກວ່າ. ເຈົ້າມາເປັນເຂີຍຕິ? ເຈົ້າຢ່າມາຕົວະຂ້ອຍ. ເຈົ້າມາເປັນເຂີຍເຂົາເຈົ້າແລ້ວນີ້. ເອົາອີ່ຫຼີໄດ໋ ຄືຕອນອ້າຍຫັ້ນ ເອົາເມຍມາຢູ່ເນາະ ເມຍພັດຄືແມ່ຫຼາຍ ຄືແມ່. ບັດນີ້ເຂົາເຈົ້າລະວ່າອ້າຍຫັ້ນເປັນເຂີຍ. ບັດເວລາໄປເກີດລູກເກີດເຕົ້າ ເພິ່ນກໍວ່າ ເອົ້າ ວ່າແມ່ເອີຍ ວ່າໃຊ້ເຂີຍເຈົ້າຫັ້ນໄປເອົາຢາແດ່ ວ່າຊັ້ນ. ໂອ້ ທີ່ຈິງບໍ່ແມ່ນ ເຮົາເປັນລູກຊາຍວ່າ. ແຕ່ວ່າຄືວ່າແຫຼະເນາະ ໜ້າຕາພັດຂີ້ເລ່ບໍ່ຄືແມ່. ແມ່ພັດງາມ ເມຍພັດງາມ ວ່າຊີ້ຫັ້ນນະ. ເຮົາພັດຂີ້ຮ້າຍຫຼາຍເຕີບ ເພິ່ນກໍເລີຍວ່າບໍ່ແມ່ນລູກເພິ່ນເນາະ. ອັນນີ້ກໍມາຫຼິ້ນມາຫົວນຳນ້ອງກິນນາລີ. ເວົ້າໃຫ້ FC ຟັງໜ່ອຍດູ. ຮັກນ້ອງແດ່ເດີ ແພງນ້ອງແດ່ເດີ ຕິດຕາມນ້ອງໃຫ້ຫຼາຍໆເດີນະ. ເວົ້າແດ່ ເວົ້າແດ່ ຢ່າຫົວຫຼາຍ. ຄົນອີ່ສັງລະ ບໍ່ມີກົ້ນ ມີແຕ່ຫົວ ຫົວຢ່າງດຽວ. ເອີຍ ເມື່ອຍນຳລາວ ມາເທື່ອໃດນີ້ຊິໄດ້ຍິນສຽງປາກລາວນີ້ ໂອ້ ໄດ້ເອົາມີດນີ້ລະນີ້ ມາ ເອົາມີດງັດອອກ ງະອອກນີ້. ເຮີ້ຍ ອ້າຍຖາມອີ່ຫຼີ ເວລາລົມບ່າວນີ້ກໍເຄີຍເວົ້າ ເຄີຍວ່ານຳເຂົາຢູ່ບໍ່? ເຮັດແຕ່ນັ່ງເບິ່ງໜ້າຢູ່ຊື່ໆນີ້. ຄັນໃຫ້ບ່າວມຸກມາລົມແລ້ວ ແລ້ວລະເນາະ. ບໍ່ເຄີຍມີຜູ້ບ່າວມາຫາຈັກເທື່ອ. ເອົາບ່າວມຸກມາຫາເດ້ຊະ. ຍັງວ່າບໍ່ເຄີຍ. ຢ່າມາຕົວະເດ້. ຮູ້ຢູ່ເດ້. ທີ່ເພິ່ນວ່າບໍ່ເຄີຍມີຜູ້ບ່າວມາຫາຈັກເທື່ອນີ້ ຄືມີແຕ່ໄປຫາເຂົາ. ໄປຫາເຂົາ. ຫັ້ນເດ ເວົ້າຖືກອີ່ຫຼີ. ຈັ່ງໃດກໍຄືນ້ອງລະ ເພິ່ນເຮັດວຽກພີ່ນ້ອງເອີຍ ເພິ່ນເຮັດວຽກກະວັນຈັນເຖິງວັນເສົາ ກໍເລີຍບໍ່ມີເວລາວ່າງ. ຄືມື້ນີ້ນີ້ເປັນວັນອາທິດ ເພິ່ນກໍຊິມີເວລາວ່າງສະເພາະວັນອາທິດ. ແຕ່ເລື່ອງຜູ້ບ່າວຜູ້ແພ້ວນີ້ ເພິ່ນບໍ່ໄດ້ມານັ່ງລົມກັນແບບຊີ້ດອກ. ເຂົາ ຊຸມື້ນີ້ເຂົາສະບາຍ ເຂົາແຊັດເອົາເນາະ ແຊັດຢ່າງດຽວ ສະບາຍແລ້ວ. ພີ່ນ້ອງ ນີ້ກະມາແວະຫຼິ້ນນຳນ້ອງໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ດຽວມີເວລາໂອກາດດີໆ ຈັ່ງຊິມາຫຼິ້ນນຳນ້ອງເພິ່ນອີກພຸ້ນແຫຼະ ຍາມດຳນາພຸ້ນແຫຼະເນາະ ຈັ່ງມີວຽກມີກິດຈະກຳໃຫ້ພວກເຮົາໄດ້ເບິ່ງໄດ້ຊົມແດ່. ຄືມາຊ່ວງນີ້ກະ ນ້ອງເພິ່ນກະຍັງວ່າງວຽກຢູ່ ຄັນຊິໃສ່ໄປເກືອປາກະຍັງບໍ່ຮອດເວລາວ່າຊັ້ນ ໃສ່ເກືອໄກ່ກະຍັງບໍ່ຮອດເວລາວ່າ ຊິໃສ່ໃຫ້ເກືອແທ້ໆວ່າ ອີ່ເມະເຮັດແລ້ວໃດວ່າ. ສະຫຼຸບແລ້ວບໍ່ໄດ້ເຮັດຫຍັງ ລູກສາວເພິ່ນນີ້ ເອີຍ ຄົນງາມພີ່ນ້ອງເອີຍ ຈັກເຮັດແນວໃດ. ເພິ່ນບໍ່ເຮັດຫຍັງກະບໍ່ເປັນຫຍັງ ໃຫ້ນັ່ງຍິ້ມຢູ່ຢ່າງດຽວ ໃຫ້ FC ເບິ່ງເນາະ. ຍິ້ມໂລດ ຍິ້ມແຮງໆ ຍິ້ມກວ້າງໆ. ດຽວບ່າວຕຽງຂໍລ່ຳລາໄປສ່ຳນີ້ກ່ອນເນາະພີ່ນ້ອງເນາະ ເພາະວ່າຍັງມີທຸລະປະປັງຫຼາຍບ່ອນຫຼາຍທີ່ ເອົາໄວ້ໂອກາດໜ້າຈັ່ງມາຫຼິ້ນມາຫົວນຳໃໝ່. ແຕ່ກ່ອນທີ່ຈະໄປ ບ່າວຕຽງກໍຊິຂໍອວຍພອນໃຫ້ຄູ່ນັ້ນພີ່ນ້ອງເອີຍ ໃຫ້ຈົ່ງສົມຫວັງກັນໄວໆ. ບາງເທື່ອນ້ອງກິນເພິ່ນຢາກອຸ້ມຫຼານແລ້ວກໍມີໄດ໋ ແມ່ນບໍ່ລະ? ນັ້ນ ເອົາ ຂໍໃຫ້ສຸກສົມຫວັງ ມີຄວາມສຸກກັບຊີວິດ ທັງຜູ້ຊົມ ແລະກໍທີມງານຂອງພວກເຮົາ. ສຳລັບ EP ນີ້ ລ່ຳລາໄປສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ. ຂອບໃຈ ໄປກ່ອນ ບາຍບາຍ ໄປກ່ອນບ່າວມຸກ ບາຍ.